ເອົາລະກັນ. ໄປຕາມໄປເລີຍ. ແຜນເປັນໃຫຍ່ຕິເນາະ. ຢ້ານຕອນມັນຮອດຫຼັກໄມ້ພຸ້ນແລ້ວມັນຊິຕຳ. ເຮົາໄຟເຂົາເພິ່ນບິດ ແຕ່ຊິສັງເກດເບິ່ງ ຢ້ານມັນມີຫຼັກໄມ້ອັນໜຶ່ງ ເຂົາເອົາເກັບຄານີ້ ທີ່ວ່າຊິໄປເກັບແຕ່ພຸ້ນສຸມໄຜ່ ເຂົາວ່າລະມາໃຫ້ເກັບ. ບໍ່ຈຳຝັ່ງ ຍັງຫຼາຍ ຈຳຝັ່ງ. ເອົາເນາະ ນີ້ເປັນການບັນທຶກການສຳຫຼວດ ສຳຫຼວດ ການສຳຫຼວດລະດັບພື້ນທີ່ໃຕ້ນ້ຳໂດຍໃຊ້ເຮືອ. ຈອດກ່ອນ ຂຶ້ນກ່ອນ ດ້ວຍເຄື່ອງ Apache 5. ໂອ້ ມີຄື້ນມີຫຍັງອີກເລີຍ. ລາວອອຟເຊັດເຂົ້າມາຫຼາຍເຕີບ ເພາະວ່າຕອນແທກແລ້ວສັນຍານ GPS ມັນຕ່ຳ ແລ້ວເຮົາຢ້ານມັນຕຳຈຳຂອບ ແລ້ວໃຫ້ລາວອອຟເຊັດເຂົ້າມາ ໃຫ້ລາວເອົາເຂົ້າມາໃນ. ບໍ່ເປັນຫຍັງ ຕາມຂອບມັນຊິເກັບແບບແມນວນເອົາ ຂັບວົນໄປວົນໄປ. ເອີ ເຮັດຈັ່ງນັ້ນແຫຼະ. ເຮົາເອົາແຕ່ສະເພາະໂຊນກາງໃຫ້ມັນແລ່ນເອງ. ແຕ່ວ່າບ່ອນຂອບເຮົາຂັບເອົາ ຂັບເອົາ. ເຮົາຢ້ານມັນໄປຕຳບ່ອນທີ່ມັນມີວັດຖຸຫຍັງຕ່າງໆ. ໂອ້ຍ ຈະເປັນຄື້ນເລີຍ. ລາວເຫັນສັດໄປໃສ່ ຢ່າມາກູຕັບເລີຍວ່າ. ພາຍເຂົ້າໄປຕໍ່ເລີຍ ໄປສ່ຳເຊິ່ງແລ້ວມັນກິນ ມັນຈະໄປເທື່ອລະ 5 ແມັດ 5 ແມັດຕໍ່ແລ້ວໜຶ່ງ. ມັນຈະໄປເທື່ອລະໜ້າຕັດ 5 ແມັດ 5 ແມັດ 5 ແມັດ ເພາະເຮົາຕຽມເປັນແບບນັ້ນ. ໂອ້ ເຮືອນ້ອຍໆນີ້ກໍເປັນຄື້ນປານນີ້ເນາະ. ເອີ ແຮງເກີນແລ້ວ. ແລ່ນຜ່ານໜ້ານ້ຳ ເພາະວ່າມັນແຮງເດ້ເນາະ ມັນລອຍໄວເນາະ. ເອີ ມັນລອຍໄວ ນີ້ຄືມັນລອຍສາຍ. ໄປຕໍ່ເລີຍບໍ່? ເຮົາເອົາພາຍເຂົ້າໄປຈຳໆເຊິ່ງໄມ້ພຸ້ນກໍໄດ້ ຈຳໆເຊິ່ງໄມ້ ເພາະວ່າໄປລະວັງຕອນລຽນມັນກັບມາ. ລຽນມັນກັບ ມັນຊິກັບມາປະມານເຊິ່ງນີ້ ມັນຖັດຈາກແນວເມື່ອກີ້ນີ້ມາປະມານ 4 ແມັດ 5 ແມັດ. ເຂົ້າໄປຈຳຂອບ ທາງຝັ່ງນັ້ນວິດມາແລ້ວ ຕອນເຮົາພາຍໄປ ມັນບໍ່ມີສິ່ງກຳບັງ. ເອີ ວິດເລີຍ ມີທາງນີ້ແຫຼະ ເຮົາ ມັນຍັງແງະຂຶ້ນຫຼັງຢູ່ລະ. Connectivity alarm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 . ຄວບຄຸມດ້ວຍລະບົບຄ່າພິກັດເທົ່ານັ້ນເນາະ. ແມ່ນລະ.